ຮົາຊິມາກວນໃສ່ໝາກຖົ່ວເນາະ ຂະໜົມໝາກຖົ່ວ ກໍຈະມີນ້ຳກະທິ 100 ກຣາມເນາະ ນ້ຳຕານ 80 ກຣາມ ເກືອເຄິ່ງບ່ວງກາເຟ ໝາກພ້າວຂູດເນາະ 50 ກຣາມ ຖົ່ວຂຽວເອົາໄປໜຶ້ງ ແລ້ວກໍເອົາມາຕຳເນາະ ກໍຈະມີ 200 ກຣາມເດີ. ເຮົາຊິກວນດ້ວຍໄຟອ່ອນ ຈົນກວ່າທຸກຢ່າງມັນຊິເຂົ້າກັນເນາະ ແລ້ວກະມັນປັ້ນເປັນກ້ອນໄດ້ຫັ້ນນະ. ໃສ່ເຮົາໄດ້ແລ້ວເນາະ ຊິມາເຮັດປະສົມເຄື່ອງ ຈະມີຖົ່ວທີ່ວ່າໜຶ້ງແລ້ວເນາະ 100 ກຣາມ ໝາກພ້າວທີ່ໜຶ້ງແລ້ວລະເນາະ 100 ກຣາມ ເກືອໜຶ່ງສ່ວນສີ່ຂອງບ່ວງກາເຟ. ຈາກນັ້ນເຮົາກໍປະສົມໃຫ້ມັນເຂົ້າກັນເນາະ ປະສົມງາທີ່ໄວ້ໂຮຍໜ້າຂະໜົມເນາະ ກໍຈະມີງາຂາວສອງບ່ວງແກງ ແລ້ວກະງາດຳສອງບ່ວງແກງ ນ້ຳຕານ 50 ກຣາມເດີ. ປະສົມໂຕຂະໜົມເນາະ ກໍຈະມີແປ້ງເຂົ້າໜຽວ 200 ກຣາມ ນ້ຳໃບເຕີຍເຮົາໃສ່ແມ່ນ 200 ກຣາມເດີ. ເຮົານວດຈົນກວ່າມັນຊິບໍ່ຕິດຖ້ວຍ ແລ້ວກໍບໍ່ເປັນຜົງ ແລ້ວກໍບໍ່ຕິດມືເຮົາ ກໍຖືວ່າໄດ້ລະ. ຈາກນັ້ນເຮົາກໍວາງໃສ່ລົງເນາະ.